ເປີດພາບມາແຕ່ເຊົ້າໆ ພີ່ນ້ອງເອີຍ. ນີ້ພີ່ນ້ອງໄດ້ເຫັນ ຖ້າຈຳໄດ້ແມ່ນເຮືອນຂອງຜູ້ໃດພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີເດີພໍ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ມື້ນີ້ກໍມາຫາເບົາຕູນເນາະ ເພາະວ່າທາງເບົາເຈັບໃຫ້ເບົາຕູນເພິ່ນໄປເອົາເຄື່ອງນຳອ້າຍອານົງ ຖົງຢາງຊີບພີ່ນ້ອງ ແລ້ວຊິເອົາໄປແຈກຢາຍໃຫ້ຄົນທີ່ດ້ອຍໂອກາດພີ່ນ້ອງເນາະ. ພໍດີເບົາຕູນກໍໄປເອົາລຽບຮ້ອຍ ແຕ່ວ່າມື້ນີ້ກໍຊິມາເອົານຳເບົາຕູນ ແລ້ວກໍຊິໄປມອບໃຫ້ໃນມື້ນີ້ແຫຼະພີ່ນ້ອງເອີຍ. ຢ່າລືມຕິດຕາມໃຫ້ກຳລັງໃຈໄປນຳກັນເດີພີ່ນ້ອງເດີ. ແຕ່ວ່າເຫັນແວບໆນີ້ຄືນ້ອງບອງຍ່າງໄປພຸ້ນ ພຸ້ນ ເຫັນແລ້ວ. ກິນອີ່ຫຍັງເນາະ? ນ້ອງບອງ ພີ່ນ້ອງເອີຍ. ຢ່າຟ້າວ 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 ເອົາ ຢ່າຟ້າວ ສະບາຍດີ. ໂອ້ ມີແນວສັກສິດຢູ່ຄໍ ຄືຫຍັງນ້ອງບອງ? ນີ້ບໍ່? ໂດຍ. ຢາ. ຢາຫຍັງ? ເອີ້ນວ່າຢາຫຍັງ? ຢາດີແບບແນວສິ່ງທີ່ບໍ່ດີຫັ້ນແຫຼະ ບໍ່ກ້າເຂົ້າໃກ້ເຮົາ ຄັນເຮົາໃສ່. ອໍ ອັນແນວທີ່ເຮົາບໍ່ເຫັນ. ໂດຍ. ຕົວຢ່າງ ເອົາໃສ່ນີ້ແບບແທງເຂັມຂັດ. ໂອ້ ເຂັມຂັດຫຍັງ? ເຂັມຂັດ ເຂັມ ຂັດແຊບ. ບໍ່ ເຂັມຂັດທີ່ຄົນຖືພາໃສ່ ແຕ່ວ່ານ້ອງບໍ່ໃສ່ ກໍເລີຍເອົາມາໃສ່ແທນເປັນຢາ. ອໍ ເຂັມຂັດນີ້ເຮົາເຄີຍເຫັນເຂົາໃສ່ໃນຕອນທີ່ມີລູກແລ້ວ ເຂົາໃສ່ເຂັມຂັດ. ບໍ່ແມ່ນ. ບໍ່ແມ່ນ ຕອນກຳລັງ. ວ່າເຂັມຂັດເດ້ ຂ້ອຍເຫັນຕອນເຮົາຍັງນ້ອຍໆ ເຫັນເຂົາເຈົ້າໃສ່ແບບຮັດທ້ອງນີ້ ໃຫ້ມັນກັບຄືນ ແລ້ວກໍເອົານ້ຳປະກົບ ນ້ຳຮ້ອນອີ່ຫຍັງ. ຂ້ອຍເຫັນເຂັມຂັດແບບນັ້ນມື້ໃສ່ ບໍ່ຮູ້ນະ ບໍ່ຮູ້ ເອົ້າ ບໍ່ກ້າເວົ້າໄປຫຼາຍ. ແລ້ວຄົນຢູ່ໃນບ້ານກໍມີຄົນໃສ່ຜູ້ໜຶ່ງ ເພິ່ນເວົ້າແນວນັ້ນ ເພິ່ນກໍບອກວ່າ ເຈົ້າຄືບໍ່ໃສ່? ນ້ອງກໍເລີຍບອກ ນ້ອງມີຢາແລ້ວ ນ້ອງມີຢາ. ຢາສັກສິດກວ່າເຂັມຂັດບໍ່? ແມ່ນ ສັກສິດໝົດສອງຫັ້ນແຫຼະ. ແຕ່ວ່າຢານີ້ກວ່າ. ຖ່າຍຄລິບແລ້ວບໍ່ແຕ່ເຊົ້າ? ຍັງ. ຍັງບໍ່ທັນຖ່າຍ. ຝົນຕົກ ອອກໄປໃສບໍ່ໄດ້ ເລີຍບໍ່ໄດ້ຖ່າຍ. ເອີ ກໍຖ່າຍຢູ່ເຮືອນເຮັດຫຍັງ? ລ້ຽງເປັດລ້ຽງໄກ່. ລ້ຽງເປັດລ້ຽງໄກ່. ໂອ້ ຖ່າຍບໍ່ໄດ້ແລ້ວ. ໄດ້. ມື້ນັ້ນທີ່ມັນປິດຊ່ອງເຮົາ ຄືໄກ່ມັນຊົນກັນ. ບໍ່ຕູນປ່ອຍຊົນກັນ ເຮົາກໍລືມ. ອັນນີ້ບໍ່ເປັນຫຍັງລະ ຖ່າຍລ້ຽງນີ້ບໍ່ເປັນຫຍັງດອກ. ຊິໄປທາງໃດມື້ນີ້? ມື້ຊິອອກທ່າແຕງ ໄປແປງບັນຊີເຮົາ ມັນເຂົ້າບໍ່ໄດ້. ໂດຍ. ມີຢູ່ເງິນ 700,000 ຫັ້ນ ພໍໄດ້ເຕີມນ້ຳມົກນ້ຳມັນໄປ. ຕອນນີ້ບໍ່ມີເງິນພໍກີບເດ້ ມີຢູ່ 1,000 ກີບຢູ່ເທີ ແຕ່ເຮັດຫຍັງບໍ່ໄດ້. ໂດຍ. ຊິໄປແປງ ແລ້ວກໍຕັ້ງໃຈມາເອົາເຄື່ອງນຳ ເຄື່ອງທີ່ໃຫ້ບໍ່ຕູນແວ່ໄປເອົາຢູ່ເຮືອນອ້າຍອານົງມື້ວານ ຊິໄປແຈກເດັກນ້ອຍ ຄົນທີ່ດ້ອຍໂອກາດ. ບໍ່ຮູ້ວ່າບໍ່ຕູນຊິໄປນຳຫຼືບໍ່? ໄປນຳແດ່. ຫຶ? ຢູ່ນີ້ກໍບໍ່ໄດ້ຄລິບ. ເພິ່ນໄປ. ໄປບໍ່? ຕາມເບິ່ງເພິ່ນໄປ ເພິ່ນກຽມ. ມີຢູ່ເຄສໃໝ່. ທາງໃດ? ຮະ? ທາງໃດ? ມີຢູ່ເຄສໃໝ່ ທົ່ງຫວາຍ. ອໍ. ເບິ່ງ ໜຶ່ງ ເດັກກຳພ້າຢູ່ກັບແມ່ ເຮັດກະຕູບນ້ອຍໆຢູ່ ຄົນທີໜຶ່ງ. ເຄສທີສອງ ຜ່າແພດ ແມ່ເສຍ ຕອນນີ້ອາຍຸປີປາຍແລ້ວ ສອງຄົນ. ຢູ່ນຳໃຜ? ຕອນນີ້ຢູ່ກັບພໍ່ ແຕ່ວ່ານ້າສາວເພິ່ນດູແລ. ເພາະວ່າພໍ່ກໍບໍ່ຮູ້ຊິ ລາວບໍ່ຈັກຊິເຮັດຫຍັງນະຕອນນີ້. ແລ້ວກະເຄສທີສາມ ເດັກນ້ອຍຄືກັນ ກຳພ້າພໍ່ ຢູ່ກັບແມ່ ທຸກຍາກ. ໂອ້ ປະມານນັ້ນ ສາມເຄສ. ຂຶ້ນມາຫຼິ້ນເທິງເຮືອນບໍ່? ຍັງ ກະຢ່າລະ ຖ້າບໍ່ຕູນຢູ່ນີ້ແຫຼະ ໃຫ້ລາວຈັດເຄື່ອງຂອງ. ເຮັດຫຍັງຊ່ວງນີ້? ຊ່ວງນີ້ເຮັດຫຍັງ? ບໍ່ໄດ້ເຮັດຫຍັງ ມີແຕ່ວ່າຍາມນີ້ກໍມີແຕ່ຍາມລຸກຖົ່ວດິນບໍ. ໄປບໍ່? ບໍ່ໄດ້ໄປ ຝົນຕົກ. ນີ້ ໄປກໍຍາກເສັ້ນທາງ. ກໍເຊົາ. ຄັນຍ່າງຫັ້ນຍ່າງໄດ້ ແຕ່ວ່າມັນໄກ. ລົດ ລົດຈັກນີ້ນ້ອງບໍ່ກ້າຂີ່. ບໍ່ໄດ້ ບໍ່ໄດ້ ທາງນັ້ນບໍ່ໄດ້ ຂະໜາດເຮົາຜູ້ຊາຍກໍຍັງບໍ່ໄດ້. ແຕ່ວ່າລົດຕອກໆນີ້ໄດ້ຢູ່ ແຕ່ວ່າເຮົາບໍ່ມີ. ລົດຊິງໄດ້. ອ້າຍເພິ່ນເອົາໄປແລ້ວເດ້ ເພິ່ນໄປນອນສວນ. ອໍ ສີ່ຫ້າມື້ແລ້ວ ສີ່ຫ້າຄືນແລ້ວເພິ່ນນອນສວນ. ສະແດງວ່ານ້ອງບໍ່ໄດ້ໄປເລີຍຊ່ວງນີ້. ບໍ່. ຝົນຕົກນະ ມັນໄປໃສບໍ່ໄດ້. ຖ້າພີ່ນ້ອງເຫັນເສັ້ນທາງຫັ້ນນະ ເສັ້ນທາງໄປນີ້ ທາງນີ້ພີ່ນ້ອງ ໄປທາງນີ້ ແຕ່ວ່າດຽວນີ້ໝູ່ແປງນະ ຖ້າບ່ອນໃດທີ່ເຂົາບໍ່ໄດ້ເຮັດ ຢ່າ ພີ່ນ້ອງເອີຍ ລົດຈັກນີ້ບໍ່ເຈັບນີ້ ເບິດມື້ຊິຮອດທົ່ງນາ. ແຕ່ວ່າຕອນນີ້ກໍໝູ່ເຮັດແລ້ວ ແຕ່ວ່າໝູ່ບໍ່ເຮັດຮອດສວນເຮົາຫັ້ນຕິ ຫາມັນ. ກິນເຂົ້າກິນນ້ຳແລ້ວບໍ່? ຫື? ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ຊິມີຫຍັງ ກິນແຕ່ເຂົ້າ. ອ້າວ ຄືວ່າຈັ່ງຊັ້ນ? ບໍ່ໄດ້ອອກໄປຊື້ ຝົນຕົກ. ຄືບໍ່ຕຳແຈ່ວຄືມື້ນັ້ນ? ໝາກເຜັດໝົດແລ້ວ ໝາກເຜັດດິບ. ໝົດແລ້ວ? ໂດຍ. ອ້າວ ຕົວຢ່າງວ່າໝາກເຜັດແຫ້ງບໍ່ໄດ້ບໍ່? ກໍໄດ້ ແຕ່ວ່າມັນບໍ່ແຊບ. ແຕ່ວ່າບໍ່ໃຫ້ກິນແຈ່ວຫຼາຍແຫຼະ. ຫັ້ນແຫຼະ ບໍ່ຢາກກິນແຈ່ວຫຼາຍ. ຍາມໃດບໍ່ມີແນວກິນກໍມີແຕ່ ເປີດເພງຫຼາຍໆເດີ. ຮະ? ເປີດເພງເດີ. ເປີດເພງຟັງ ໃຫ້ລູກຟັງ. ແລ້ວກໍຟັງທຳມະຫຼາຍໆ. ຈະອອກກຳລັງກາຍຢູ່ບໍ່? ຈະອອກຢູ່ບໍ່ກຳລັງກາຍ? ບໍ່ໄດ້ອອກກຳລັງກາຍ. ເອົ້າ ອອກກຳລັງກາຍນະ. ບໍ່ໄດ້ອອກບໍ່? ບໍ່. ຂ້ອຍເຫັນໃນທີວີນະ ແບບຄົນໄທເຂົາມັກອອກກຳລັງກາຍ ຕອນຖືພາຫຍັງມາອອກກຳລັງກາຍເດ້. ບໍ່ຮູ້ວ່າເລື່ອງຈິງຫຼືວ່າຄອນເທັນ ຂ້ອຍເຫັນເຂົາເຈົ້າອອກກຳລັງກາຍຢູ່. ຄົນລາວເຮົາກໍຄືຊິມີຢູ່ບາງຄົນ ແຕ່ວ່າເຮົາ ຖ້າສົມມຸດເຮົາໄປວຽກ ກໍສ່ຳອອກກຳລັງກາຍຫັ້ນແຫຼະ ເຮົາເມື່ອຍ. ອັນນີ້ໄປໄດ້ແລ້ວກໍແຫວກອະໄລກໍດັງ. ສະບາຍດີເດີ. ຜູ້ສາວ ແມ່ບໍ່ຕູນ ຄືແມ່ບໍ່ເຈັບ ບໍ່ມີພໍ່ຄືກັນ. ບໍ່ຕູນກໍບໍ່ມີພໍ່ ບໍ່ເຈັບກໍບໍ່ມີພໍ່ ເປັນສາວເບິດສອງ. ແຕ່ວ່າແມ່ບໍ່ເຈັບນີ້ເຖົ້າ ເຖົ້າກວ່າແມ່ບໍ່ຕູນອີກ. ແມ່ບໍ່ຕູນຍັງງາມເດ້. ເອົາຜົວແຕ່ຍັງນ້ອຍໆນະ. ຍິນຄົນຢູ່ໃນບ້ານນີ້ແຫຼະບອກ. ນີ້ ຖືຂອງກອກຂອງກິນ ແບ່ງຢູ່ບໍ່ນໍ? ແບ່ງໃຫ້ບໍ່? ແບ່ງໃຫ້ບໍ່? ໄດ້ແລ້ວ ເຮົາຊິອອກຕະຫຼາດ ບໍ່ເປັນຫຍັງ. ອອກຕະຫຼາດກໍປະໃນລົດແຫຼະ. ບໍ່ເປັນຫຍັງ ໄປ ໄປ ໃຫ້ແມ່ໄປກິນ. ໄປນະ ແມ່ບໍ່ຕູນນີ້. ຜູ້ບ່າວຍັງປ່ຽນເຄື່ອງຢູ່ພີ່ນ້ອງນະ ອາບນ້ຳ ເພາະວ່າບໍ່ເຈັບມາແຕ່ເຊົ້າພີ່ນ້ອງ ເຊົ້າຈົນເວັນຕາເວັນ ຕາເວັນບໍ່ທັນຂຶ້ນ ອີ່ຫຼີພີ່ນ້ອງ ນີ້ເບິ່ງນີ້ ນີ້ ເຫັນບໍ່? ຈັກໂມງແລ້ວເດ? ປະມານ 9 ໂມງ 8 ໂມງ 9 ໂມງນີ້ແຫຼະ ໃຜຊິຕື່ນແຕ່ 6 ໂມງເນາະ ນີ້ຕື່ນສວຍແດ່ ເຫັນວ່າກັນໄດ໋ ນີ້ ຄົນກຳລັງໄປ ເຫັນບໍ່? ນີ້ເຂົາກຳລັງໄປເຮັດວຽກ ຄືມາບັງເອີນແທ້ ເຂົາກຳລັງອອກວຽກອອກງານພີ່ນ້ອງເດີ ເຮົານີ້ອອກຊ້າໜ້ອຍໜຶ່ງ ປະມານ 8 9 ໂມງເດ້ຊິອອກ. ອ້າຍໄດ້ກິນເຂົ້າແລ້ວບໍ່? ເຂົ້າເຊົ້າບໍ່? ໂດຍ. ຍັງ ຫາກະຕື່ນນອນແລ້ວກະໄປ 9 ໂມງ ປົກກະຕິກິນ 10 ໂມງ. ເປັນຫຍັງ? ຢາກຫົວຊື່ໆ. ຄົນເຂົາກະໄປຊ້າໜ້ອຍໜຶ່ງ ພວກອັນນີ້ມັນຢ້ານຂີ່ລົດໄປ 9 ໂມງ 8 ໂມງແຫຼະ ຕອນນີ້ກະ ແຕ່ວ່າໂທລະສັບບໍ່ເຈັບມີບັນຫາພີ່ນ້ອງເອີຍ ບາງທີກະບໍ່ໄດ້ຍິນ ບໍ່ມີສຽງ ຈັກຊິເຮັດຈັ່ງໃດລະ ຊື້ໃໝ່ກະບໍ່ມີເງິນ. ບ່າວຕູນກະແປງໂທລະສັບບໍ່ທັນແລ້ວ ບໍ່ຮູ້ວ່າແລ້ວຫຼືບໍ່ ແລ້ວລະບໍ່? ບໍ່ເຫັນ. ມື້ວານນີ້ໄປແປງໂທລະສັບ ມື້ວານນີ້ວ່າໄປແປງໂທລະສັບ ບັດເມືອເຮືອນບໍ່ເຫັນໂທລະສັບ. ບໍ່ທັນແລ້ວຊັ້ນ. ບໍ່ແມ່ນ ເພິ່ນວ່າຊິໄປເອົາ. ເອົາແລ້ວ ຍ້າຍຮ້ານແລ້ວເດ້ມື້ວານ. ຜູ້ໃດຍ້າຍຮ້ານ? ບ່າວຕູນ ລາວຍ້າຍເລີຍ ເພາະວ່າຢູ່ນີ້ເຂົາບໍ່ແປງຫັ້ນນະ ດົນອີ່ຫຼີ ຍ້າຍຮ້ານໄປໄວ້ຮ້ານໜຶ່ງອີກຫັ້ນນະ. ເພິ່ນໄດ້ຖ່າຍຄລິບບໍ່? ຈັ່ງວ່າເດ້ ບໍ່ໄດ້ເຂົ້າໄປເບິ່ງນະ ຊ່ອງເຈົ້າກັບຊ່ອງບ່າວຕູນນີ້. ວ່າແລ້ວ ບໍ່ສຳຄັນເດ້ ຊ່ອງວັນນະເດ້ ບໍ່ໄດ້ເຂົ້າໄປເບິ່ງ. ບໍ່ ປົກກະຕິຂ້ອຍກໍເບິ່ງ ຄັນວິວບໍ່ຂຶ້ນຂ້ອຍກໍແຊ ຂ້ອຍກໍແຊຢູ່ ເຫັນວ່າກໍໄດ້. ບ່າວຕູນ ໂອ້ຍ ຄືຫຼໍ່ ໂທ້ໆ ໂອ້ ໄປໃສ? ຖ່າຍຄລິບ ຖ່າຍຄລິບຢູ່ນີ້. ສະບາຍດີເດີ ສະບາຍດີ. ໂດຍ ໂອ້ ຫຼໍ່ເນາະ ທຳມະດາ. ໃສ່ເສື້ອໃຜນະ? ເສື້ອຜູ້ສາວ ຕ້ອງໄດ້ໃສ່. ໂອ້ ເຕັມຊຸດເລີຍ ເອົາເສື້ອເຂົ້າໃນ. ແຕ່ບໍ່ໄດ້ວ່າເຕັມຊຸດ ເບິດແລ້ວຊ່ຳນີ້. ໄປດິ ຮະ ໄປ ດຽວ ອໍ ຂອບໃຈຫຼາຍໆ. ພໍດີມີເຄສໃໝ່ ຢູ່ໃສ? ຂ້ອຍຊິຖ່າຍຫຼືມື້ວານ ແຕ່ວ່າບໍ່ຖືໄມ. ທົ່ງວາຍ ທົ່ງວາຍ. ຊິເລົ່າໃຫ້ຟັງເດີ ກຳພ້າພໍ່ ແຍກທາງກັບພໍ່ ແລ້ວກໍຢູ່ກະຕູບນ້ອຍຫັ້ນນະ. ຢູ່ກະຕູບນີ້ແຜ່ບັດນະ ຜ້າບັດນະ ກໍເຮັດ. ເຄສທີສອງກໍຄື ແມ່ລາວເສຍ ເອີ້ນວ່າສະຫຼົບແລ້ວກໍເສຍເລີຍນະ ກັບຝາແຝດ ລູກສອງຄົນອາຍຸປີປາຍ. ແລ້ວກໍມີເຄສທີສາມ ພໍ່ລາວເສຍ ຢູ່ກັບແມ່ ທຸກຍາກ ປະມານນັ້ນແຫຼະ. ຫາບເບິດມື້ມື້ວານ. ໄປທ່າແຕງກ່ອນບໍ່? ໄປຫຍັງທ່າແຕງ? ໄປເຮັດບັນຊີນະ ເພາະວ່າບໍ່ມີເງິນນະ ບໍ່ມີເງິນພໍກີບ. ມີຢູ່ເງິນແນວນັ້ນ 700,000 ພໍໄດ້ເຕີມນ້ຳມົງນ້ຳມັນເດ້. ເອົາແຕ່ວ່າ ບໍ່ຮູ້ວ່າໝູ່ຊິເຮັດດົນຫຼືບໍ່ດົນ. ແກ້ໄຂຕິ. ຮະ? ມັນແມ່ນເຮັດແກ້ໄຂຊື່ຕິ. ແມ່ນ ແກ້ໄຂ. ໄປ ໄປ ຊິເອົານ້ຳໄປບໍ່? ຕຸກນ້ຳ ແລ້ວແຕ່ ແມ່ເຈົ້າໃຊ້ ໄປເດ້ ຈັກໜ້ອຍຖືກໄມ້ແຊ່ເດ້. ໄປໃສ່ກະຕຸກໄປເອົາ. ນີ້ໄດ້ສອງລະ ຖົງຍາງຊີບ. ໃນລົດມີສອງ ສີ່ ນຳອ້າຍນົງມີຫົກ ແຈກລະ 10. ນ້ອງບອງເອີຍ. ນີ້ມີກະຈອກກະແຈປະຢູ່ນີ້ສະບາຍ. ຕັດເລັບແລ້ວພີ່ນ້ອງ ແຕ່ວ່າບໍ່ສະອາດປານໃດ ຫາກໍຕັດເມື່ອກີ້ນີ້. ຮູ້ສຶກວ່າຕື່ນເຊົ້ານະມື້ນີ້ນະ. ຄົນກໍຕ່າງຄົນຕ່າງໄປເຮັດວຽກແລ້ວ ເຫຼືອແຕ່ນ້ອງບອງແຫຼະໄປ ເສັ້ນທາງຍາກ. ຖ່າຍຮູບເລີຍ ດີໆເດ້ ເຖົ້າແລ້ວດຽວນີ້. ປະອັນນີ້ກໍໄດ້ ນີ້ໆ ມາ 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 ເອົາລົງມາ. ເພິ່ນໃຫ້ເງິນນຳບໍ່ຕູນເດີ ພຸ້ນໆ. ໂອເຄ ໃສ່ລົດ ປະໃນລົດຫັ້ນແຫຼະ ອັດດີໆ. ໄປ ໄປສົ່ງທາງບໍ່? ສົ່ງທາງຜົວບໍ່? ບໍ່ສົ່ງບໍ່? ບໍ່ສົ່ງທາງຜົວບໍ່? ໄປປະຕູ ໄປ. ໜັກເລີຍ. ຕອນແລງ ໂອ້ ລົດເຮົາ ລົດເຮົາ ຕື່ນມາແລ້ວຫິວເຂົ້າເລີຍ. ໂອ້ ຕື່ນເຊົ້າໂພດມື້ນີ້. ຕື່ນເຊົ້າບໍ່? ໂດຍ ເອີ ກໍຕອນເຊົ້າເດ້ນີ້ ເຫັນລົດໄປເມື່ອກີ້ ໄປວຽກໄປງານ. ນ້ອງບອງເຂົາວ່າຍິ້ມ ເຂົາວ່າຕື່ນເຊົ້າເຂົາຍິ້ມ. ໄປກັນເດີນ້ອງບອງເດີ ໃສ່ໃໝ່. ໂດຍ ເດີນທາງປອດໄພເດີ. ໂດຍ ໂດຍ ໄປ ໄປ ນ້ອງບອງຢືນເຝົ້າລະ ຜົວໄປເດ້ ເຮັດແນວໃດ? ໄປພີ່ນ້ອງເອີຍ ເດີນທາງໄປຕໍ່ທ່າແຕງ ແລ້ວກໍຊິອອກໄປທົ່ງຫວາຍ. ເຮືອນປະຕູນພີ່ນ້ອງ ຈັກມື້ໃດແລ້ວຊິແລ້ວ ຍັງດົນຢູ່ຕາມເບິ່ງ ອີກປີໜຶ່ງຊິແລ້ວຢູ່ພີ່ນ້ອງເອີຍ. ໂອເຄ ພໍ່ແມ່ພີ່ນ້ອງ ບ່າວເຈັບກໍຊິຈົບຄລິບ ແລ້ວກໍເດີນທາງຕໍ່ພີ່ນ້ອງເນາະ. ປະມານນີ້ ເຈີກັນເດີຄລິບໜ້າ ເຮົາຊິໄປທາງໃດ ຢ່າລືມຕິດຕາມໃຫ້ກຳລັງໃຈໄປນຳກັນ.